ຄວາມເປັນມາ ແລະ ຈຸດປະສົງຂອງການຈູດບັ້ງໄຟ, ຕິດຕາມໄດ້ໃນຄໍລຳວັດທະນະທຳ ແລະ ການທ່ອງທ່ຽວ. ໄປທ່ຽວບຸນບັ້ງໄຟກັນບໍ່? ທ່ານຜູ້ຊົມທີ່ເຄົາລົບ, ພໍຮອດເດືອນ 6 ລາວຂອງແຕ່ລະປີ, ປະຊາຊົນເຮົາຢູ່ທ້ອງຖິ່ນຕ່າງໆ ກໍຈະພ້ອມກັນຈັດງານບຸນບັ້ງໄຟຂຶ້ນຢ່າງຟົດຟື້ນມ່ວນຊື່ນ ຕາມຮີດຄອງປະເພນີທີ່ປະຕິບັດສືບທອດກັນມາ ເພື່ອເປັນການຂໍຟ້າຂໍຝົນໃຫ້ຕົກຖືກຕ້ອງຕາມລະດູການ, ເຮັດໃຫ້ການຜະລິດ ປູກເຂົ້າໄຮ່ເຂົ້ານາຂອງພໍ່ແມ່ປະຊາຊົນທ່ວງທັນຕາມເວລາ ແລະ ໄດ້ຮັບຜົນຜະລິດດີ. ນອກນັ້ນ, ການເຮັດບຸນບັ້ງໄຟໃນໄລຍະປັດຈຸບັນນີ້ ຍັງມີຫຼາຍສີສັນ ເພື່ອເປັນການສົ່ງເສີມການທ່ອງທ່ຽວໃຫ້ມີຄວາມຄຶກຄື້ນມ່ວນຊື່ນ, ມີຊີວິດຊີວາ, ສາມາດສ້າງລາຍຮັບໃຫ້ແກ່ຊຸມຊົນ ແລະ ສິ່ງສຳຄັນກໍເພື່ອເປັນການສົ່ງເສີມວັດທະນະທຳອັນດີງາມຂອງຊາດລາວເຮົາໃຫ້ຈະເລີນຮຸ່ງເຮືອງຕະຫຼອດໄປ. ການເຮັດບຸນບັ້ງໄຟນີ້ແມ່ນປະຕິບັດຕາມຄວາມເຊື່ອຖືທີ່ວ່າ ຢູ່ເທິງສະຫວັນຊັ້ນຟ້າ ມີສິ່ງສັກສິດ ຫຼື ທີ່ຊາວພຸດພວກເຮົາເອີ້ນວ່າ ພະຍາແຖນນັ້ນເອງ. ແລະ ຄວາມເປັນມາຂອງບຸນບັ້ງໄຟນັ້ນ ໄດ້ມີຜູ້ເຖົ້າຜູ້ແກ່ຢູ່ຫຼາຍເຂດຫຼາຍທ້ອງຖິ່ນ ໄດ້ເລົ່າສືບຕໍ່ກັນມາວ່າ ໃນສະໄໝອະດີດຕະການດົນນານມາແລ້ວ, ບ້ານເມືອງເກີດຄວາມເດືອດຮ້ອນ, ຝົນຟ້າບໍ່ຕົກຕາມລະດູການ, ເຮັດໃຫ້ຜູ້ຄົນ ແລະ ສັດສາວາສິ່ງ, ລວມທັງພືດພັນທັນຍາຫານຕ່າງໆ ໄດ້ຮັບຄວາມເດືອດຮ້ອນໄປຕາມໆກັນ. ແຕ່ໃນນັ້ນເອງກໍຍັງມີພະຍາຄັນຄາກທີ່ມີອິດທິລິດ, ເຊິ່ງເປັນສັດວິເສດປົກຄອງຢູ່ພື້ນດິນ, ຈຶ່ງອອກໄປກວດກາຫາສາເຫດວ່າດ້ວຍເຫດໃດຝົນຟ້າຈຶ່ງບໍ່ຕົກລົງມາ ແລະ ກໍໄດ້ຮູ້ຄວາມຈິງວ່າ ເປັນຍ້ອນພະຍາແຖນບໍ່ສົ່ງຝົນລົງມາຍັງໂລກມະນຸດ. ເມື່ອພະຍາຄັນຄາກຮູ້ຢ່າງນັ້ນ, ຈຶ່ງຂໍອາສາສູ້ກັບພະຍາແຖນ, ໂດຍເອົາຝົນຟ້າເປັນເດີມພັນ. ຖ້າຫາກວ່າພະຍາຄັນຄາກໄດ້ຮັບໄຊຊະນະ, ໝາຍຄວາມວ່າພະຍາແຖນຈະຕ້ອງເຮັດໃຫ້ຝົນຕົກລົງມາຍັງໂລກມະນຸດ. ແລະ ເມື່ອຜ່ານການຕໍ່ສູ້ກັນຢ່າງດຸເດືອດ, ຜົນກໍປາກົດວ່າພະຍາຄັນຄາກເອົາຊະນະພະຍາແຖນໄດ້. ດ້ວຍເຫດນັ້ນ, ຕາມຄຳສັນຍາ, ພະຍາແຖນຕ້ອງໄດ້ສົ່ງຟ້າຝົນໃຫ້ຕົກລົງມາໃນໂລກມະນຸດ. ແຕ່ກໍມີຂໍ້ຕົກລົງກັນວ່າ ຊາວໂລກຈະຕ້ອງເຮັດບຸນບັ້ງໄຟ ເພື່ອຈູດຂຶ້ນໄປເປັນສັນຍານໃຫ້ພະຍາແຖນຮູ້ວ່າຕ້ອງການນ້ຳຝົນ. ດັ່ງນັ້ນ, ພໍເມື່ອເຖິງລະດູການກະກຽມເຮັດນາຂອງແຕ່ລະປີ, ກໍຄືໃນໄລຍະເດືອນ 6 ລາວ ຫຼື ກົງກັບເດືອນພຶດສະພາ, ຊາວບ້ານຕ່າງໆຈຶ່ງພາກັນເຮັດບຸນບັ້ງໄຟ ເພື່ອຈູດຂຶ້ນເມືອບອກພະຍາແຖນ ໃຫ້ບັນດານຝົນຕົກລົງມາໃນໂລກມະນຸດ, ອຳນວຍຄວາມສະດວກໃຫ້ແກ່ການຜະລິດຂອງຊາວກະສິກອນ. ດ້ວຍເຫດຄວາມເຊື່ອທີ່ກ່າວມານີ້, ຈຶ່ງໄດ້ມີການເຮັດບຸນບັ້ງໄຟສືບທອດກັນມາຈົນເຖິງເທົ່າທຸກວັນນີ້.